ເຮໂລ ສະບາຍດີທຸກຄົນ. ແມ່ແກ້ວນີ້ກໍຈະແມ່ນໂພດເນາະຊ່ວງນີ້ນະ. ມື້ຊືນນີ້ກໍລົງໝົກໜໍ່ໄມ້ ມື້ວານນີ້ກໍລົງຂົ້ວໜໍ່ໄມ້ ສ່ວນມື້ນີ້ກໍຍັງບໍ່ໄປທາງໃດອີກ ກໍຍັງກ່ຽວວຽນມາຫາເມນູກ່ຽວກັບໜໍ່ໄມ້ອີກແຫຼະ. ກໍຊິໃຫ້ເຮັດຈັ່ງໃດໄດ້ເນາະ ກໍແນວວ່າເປັນລະດູການຂອງໜໍ່ໄມ້ເນາະ. ເຜີໆມື້ອື່ນກໍພັດວ່າລົງກ່ຽວກັບເມນູແກງໜໍ່ໄມ້ອີກ ເພາະວ່າ ແຕ່ຈັ່ງໃດຊ່ວງນີ້ກໍພາກັນອົດເບິ່ງເມນູກ່ຽວກັບໜໍ່ໄມ້ກ່ອນເດີທຸກຄົນ. ອັນທີ່ຈິງຢູ່ເຮືອນແມ່ແກ້ວກໍບໍ່ໄດ້ມີເດ້ທຸກຄົນ ໜໍ່ໄມ້ນີ້ນະ. ແຕ່ວ່າຊ່ວງນີ້ຫັ້ນນະ ເວລາໄປຫັ້ນໄປນີ້ເນາະ ກໍມີແຕ່ຄົນເອົາໜໍ່ໄມ້ໃຫ້. ສຳລັບໜໍ່ໄມ້ທີ່ແມ່ແກ້ວໄດ້ມາມື້ນີ້ເນາະ ແມ່ແກ້ວກໍຈະນຳມາເຮັດເມນູຂົ້ວໜໍ່ໄມ້ນັ້ນເອງ. ແລະສຳລັບໃນການເຮັດເມນູນີ້ເນາະ ກ່ອນອື່ນເຮົາກໍນຳເອົາໜໍ່ໄມ້ທີ່ເຮົາຕົ້ມຕຽມໄວ້ເນາະ ເປັນໜໍ່ໄມ້ທີ່ວ່ານຳໄປຕົ້ມ ຫຼືວ່ານຳໄປເຜົາກໍໄດ້ເນາະ ທີ່ເຮັດໃຫ້ມັນມີຄວາມຈືດດີຈົນບໍ່ມີລົດຂົມພຸ້ນແຫຼະເນາະ. ແລະເວລາຕົ້ມໜໍ່ເນາະ ກໍໃສ່ນ້ຳຕານກັບແປ້ງນົວລົງໄປແດ່ ເພື່ອເພີ່ມລົດຊາດໃຫ້ໜໍ່ໄມ້ ບໍ່ໃຫ້ມັນມີຄວາມຈືດຫຼາຍ. ສຳລັບໜໍ່ໄມ້ທີ່ແມ່ແກ້ວນຳມາເຮັດອົ່ວໃນມື້ນີ້ເນາະ ແມ່ແກ້ວກໍໄດ້ນຳໄປເຜົາໄຟກ່ອນຈະນຳມາຕົ້ມອີກເທື່ອໜຶ່ງ. ຕົ້ມຈົນກະໃຫ້ມັນຈືດດີໆ ຈົນບໍ່ມີລົດຂົມພຸ້ນແຫຼະເນາະ. ຫຼັງຈາກນັ້ນກໍນຳເອົາໄມ້ແຫຼມມາຂີດເປັນເສັ້ນພໍປະມານເນາະ ບໍ່ໃຫ້ມັນຫ່າງຫຼາຍ ຫຼືວ່າບໍ່ໃຫ້ມັນຖີ່ຫຼາຍເກີນໄປ. ຫຼັງຈາກທີ່ຂີດໜໍ່ແລ້ວເນາະ ເຮົາກໍຈະມາກຽມເຄື່ອງທີ່ຈະເຮັດອົ່ວ. ສຳລັບເຄື່ອງເນາະ ກໍຈະມີຫົວສີໄຄ, ຫົວຜັກບົ່ວ, ຫົວຜັກທຽມ, ໝາກເຜັດ, ໃບໝາກແຂ່ນ, ຜັກອີ່ຕູ່, ເສັ້ນຮ້ອນ, ຊີ້ນໝູ ແລະກະໄຂ່ນຳອີກ. ນຳເຄື່ອງຫອມທຸກຢ່າງລົງໃສ່ຄົກເນາະ. ສຳລັບເຄື່ອງຫອມກໍຈະມີຫົວສີໄຄ, ຫົວຜັກບົ່ວ, ຫົວຜັກທຽມ ແລະກະໝາກເຜັດ. ສ່ວນໝາກເຜັດເນາະ ຖ້າຢາກໃຫ້ແຊບໃຫ້ຫອມດີ ແນະນຳເປັນໝາກເຜັດແຫ້ງເດີທຸກຄົນ. ແຕ່ຊ່ວງນີ້ແມ່ແກ້ວບໍ່ຄ່ອຍໄດ້ໃຊ້ໝາກເຜັດແຫ້ງມາເຮັດເນາະ ເພາະວ່າໝາກເຜັດແຫ້ງຍາມນີ້ມັນມັກຂຶ້ນລາຫັ້ນນະ ກໍເລີຍໄດ້ໃຊ້ເປັນໝາກເຜັດສົດເອົາ. ຫຼັງຈາກທີ່ຕຳເຄື່ອງຫອມທຸກຢ່າງແຫຼກດີແລ້ວ ກໍຕາມດ້ວຍການໃສ່ເສັ້ນໝູ, ເສັ້ນຮ້ອນ ແລະກະໄຂ່ລົງໄປ, ດ້ວຍການໃສ່ເຄື່ອງປຸງລົດດ້ວຍເກືອກັບແປ້ງນົວລົງໄປ ແລະກະຊິດສະອິ້ວລົງໄປໃສ່ແດ່ອີກຈັກໜ່ອຍ. ສຳລັບສະອິ້ວໃຜບໍ່ມັກບໍ່ໃສ່ກໍໄດ້ເດີທຸກຄົນ, ອາດຈະໃສ່ເປັນປາແດກເອົາກໍໄດ້. ຫຼັງຈາກນັ້ນກໍທຳການຕຳໄປອີກຈັກໜ່ອຍ ແລະກະຕາມດ້ວຍການໃສ່ໃບຜັກອີ່ຕູ່ ແລະກະໃບໝາກແຂ່ນຊອຍລົງໄປ ແລະກະທຳການຕຳໄປຕໍ່ອີກ, ຕຳໄປຈົນກະວ່າໃຫ້ເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີໆ ແລ້ວກໍຖືວ່າໄດ້ແລ້ວເນາະ. ຫຼັງຈາກທີ່ຕຳແລ້ວເນາະ ເຮົາກໍນຳເຄື່ອງອົ່ວຫັ້ນແຫຼະມາຍັດໃສ່ໜໍ່ໄມ້ທີ່ເຮົາຕຽມໄວ້ຫັ້ນໄດ້ເລີຍ. ສຳລັບໜໍ່ໄມ້ເນາະ ເຮົາກໍນຳມາແຜ່ໆອອກ ແລ້ວກໍຕັກໃສ່ລົງໄປ. ສຳລັບໜໍ່ໄມ້ທີ່ນຳມາເຮັດອົ່ວເນາະ ເຮົາສາມາດນຳເອົາໜໍ່ໄມ້ອັນໃດມາເຮັດກໍໄດ້ ບໍ່ວ່າຈະເປັນໜໍ່ໄລ່ ໜໍ່ໄຜ່ ຫຼືວ່າຖ້າຢາກໃຫ້ແຊບແທ້ໆເນາະ ກໍຕ້ອງເປັນໜໍ່ເຮຍພຸ້ນແຫຼະ. ຖ້າໄດ້ໜໍ່ເຮຍມາເຮັດເນາະ ກໍຖືວ່າຄັກສຸດໆແຫຼະ ເວລານຳມາເຮັດອົ່ວນະ ເພາະວ່າໜໍ່ເຮຍມັນຈະເປັນປ້ອງບາງໆເນາະ ເວລາທີ່ເຮົານຳມາຍັດອົ່ວແບບນີ້ກໍສະດວກ ແລະກໍງ່າຍອີກໄດ໋ຫັ້ນນະ. ພຽງແຕ່ເຮົາເອົາໄມ້ຖູເນາະ ເຈາະໃຫ້ມັນທະລຸເປັນຮູ ແລ້ວກໍຍັດອົ່ວເຂົ້າໄປໃນຫັ້ນໄດ້ເລີຍ. ແຕ່ສຳລັບໜໍ່ແບບອື່ນກໍເຮັດໄດ້ຢູ່ເນາະ ແຕ່ເວລາຍັດນີ້ກໍຊິເອົາສີຍາກໆແດ່ໜ້ອຍໜຶ່ງ. ອັນນີ້ກໍຈະເປັນໜໍ່ໄມ້ທີ່ຍັດອົ່ວລຽບຮ້ອຍແລ້ວເນາະ ສີສັນໜ້າຕາກໍຈະໄດ້ປະມານແບບນີ້. ຫຼັງຈາກທີ່ຍັດແລ້ວແບບນີ້ແລ້ວເນາະ ກໍສາມາດນຳໄປທອດ ຫຼືວ່ານຳໄປປີ້ງ ຫຼືຈະນຳໄປໜຶ້ງເອົາກໍໄດ້ ຂຶ້ນກັບຄວາມສະດວກຂອງແຕ່ລະຄົນເນາະ. ແຕ່ສຳລັບແມ່ແກ້ວເຮັດມື້ນີ້ກໍຄື ແມ່ແກ້ວຈະນຳມາປີ້ງໄຟເອົາເນາະ ເພາະວ່າການນຳມາປີ້ງໄຟເອົາແບບນີ້ ແມ່ແກ້ວຮູ້ສຶກວ່າມັນມີຄວາມຫອມດີຫຼາຍກວ່າເຮົານຳໄປໜຶ້ງເອົາຫັ້ນນະ. ຫຼັງຈາກທີ່ລຽນໃສ່ກະແຕະແລ້ວແລ້ວເນາະ ກໍນຳເອົາຝາໝໍ້ມາປິດໄວ້ແດ່ ເພື່ອເພີ່ມຄວາມອົບຄວາມຫົມໃຫ້ມັນມີຄວາມຮ້ອນດີ. ຫຼັງຈາກນັ້ນເນາະ ກໍເຮັດໄຟອ່ອນ ແລ້ວກໍໃຊ້ເວລາປີ້ງໄປ. ຕອນທີ່ປີ້ງເນາະ ກໍໝັ່ນມາເປີດຝາໝໍ້ເບິ່ງແດ່ເດີທຸກຄົນ. ສັງເກດເບິ່ງເນາະ ຖ້າດ້ານໜຶ່ງມັນເລີ່ມແຫ້ງແລ້ວ ກໍພິກອີກດ້ານໜຶ່ງມັນລົງ. ເຮັດໃຈເຢັນໆເນາະ ຄ່ອຍໆພິກ ຄ່ອຍໆປີ້ນໄປເທື່ອລະດ້ານ. ດ້ານຫຼັງມັນເລີ່ມແຫ້ງແລ້ວ ກໍເລີ່ມເອົາດ້ານຂ້າງລົງ. ຂັ້ນຕອນສຸດທ້າຍເນາະ ໃຫ້ສັງເກດເບິ່ງ ຖ້າດ້ານໜ້າຂອງມັນເລີ່ມເປັນສີແຫ້ງໆຫັນໆແລ້ວ ຈຶ່ງຂວ້ຳດ້ານໜ້າລົງໃຫ້ເປັນຂັ້ນຕອນສຸດທ້າຍເນາະ. ແຕ່ເວລາເອົາດ້ານໜ້າລົງເນາະ ກໍບໍ່ຕ້ອງນຳຝາໝໍ້ມາປິດເດີທຸກຄົນ. ເພາະຊີ້ນໝູທີ່ນຳມາເຮັດສ່ວນຫຼາຍຈະເປັນສ່ວນຊີ້ນໝູທີ່ຕິດມັນ ຫຼືວ່າເປັນສ່ວນຂອງຊີ້ນໝູສາມຊັ້ນຫັ້ນນະ. ເພາະສະນັ້ນມັນຈະມີຄວາມມັນ. ເພາະສະນັ້ນເວລາທີ່ເຮົາຂວ້ຳໜ້າມັນລົງແບບນີ້ເນາະ ນ້ຳມັນມັນກໍຈະຢອດຈະຍ້ອຍລົງໃສ່ໄຟຫັ້ນນະ. ແບບນີ້ແຫຼະເນາະ ກໍຈຶ່ງຕ້ອງໄດ້ລະວັງ. ເວລາເອົາໜ້າລົງແລ້ວຕ້ອງໄດ້ໝັ່ນເບິ່ງ ໝັ່ນພິກ ໝັ່ນປີ້ນ ຖ້າບໍ່ດັ່ງນັ້ນອາດຈະໄໝ້ໄດ້. ອັນທີ່ຈິງຖ້າເອົາຊີ້ນສົດມາເຮັດໄດ້ບໍ່ ກໍໄດ້ຄືກັນເນາະ ແຕ່ມັນຈະບໍ່ມີຄວາມແຊບຄືເຮົານຳເອົາຊີ້ນໝູທີ່ຕິດມັນມາເຮັດແບບນີ້. ເວລາເຮົານຳເອົາຊີ້ນສົດມາເຮັດເນາະ ມັນຈະມີຄວາມແຂງ ມັນຈະບໍ່ມີຄວາມນຸ້ມ ແລະອີກຢ່າງໂຕທີ່ເປັນໜໍ່ໄມ້ເນາະ ບໍ່ມີນ້ຳມັນຊຶມລົງໄປແບບນີ້ຫັ້ນນະ ໜໍ່ໄມ້ກໍຈະມີຄວາມຫຍາບແບບແຂງກະດ້າງນຳອີກ. ເພາະສະນັ້ນຖ້າໃຜຢາກເຮັດເນາະ ແມ່ແກ້ວຂໍແນະນຳເປັນຊີ້ນໝູທີ່ຕິດມັນເດີ ຈະມີຄວາມແຊບກວ່າ. ພໍໃຊ້ເວລາປີ້ງໄປໄດ້ໄລຍະໜຶ່ງ ຕອນນີ້ອົ່ວໜໍ່ໄມ້ຂອງແມ່ແກ້ວກໍໜ້າຈະສຸກເປັນທີ່ຮຽບຮ້ອຍແລ້ວ. ປີ້ງໄປນ້ຳມັນກໍຢອດໃສ່ໄຟດັງຈວດໆໄປຊະ. ສ່ວນກິ່ນຫັ້ນກໍສົ່ງກິ່ນຫອມຫວນຊວນກິນເອົາແທ້ເອົາວ່າ. ຫອມບໍ່ໃຫ້ເວົ້າເລີຍ ຫອມຈົນບໍ່ຮູ້ຊິປຽບທຽບກັບອີ່ຫຍັງດີ. ຕອນນີ້ອົ່ວໜໍ່ໄມ້ຂອງແມ່ແກ້ວກໍກຽມຈັດຂຶ້ນ ຈານ ພ້ອມເສີບໄດ້ແລ້ວບາດນີ້. ມີໃຜແດ່ນໍທີ່ມັກກິນເມນູອົ່ວໜໍ່ໄມ້ນີ້ຄືກັນກັບແມ່ແກ້ວແດ່? ມີໃຜເຄີຍກິນ ແລະ ເຄີຍເຮັດ? ສູດຂອງແຕ່ລະຄົນເຮັດແບບໃດ? ຄອມເມັນມາແລກປ່ຽນກັນກັບແມ່ແກ້ວແດ່ເດີທຸກຄົນ. ເປັນຈັ່ງໃດທຸກຄົນ ສຳລັບເມນູອົ່ວໜໍ່ໄມ້ຂອງແມ່ແກ້ວມື້ນີ້? ສີສັນໜ້າຕາເປັນຕາແຊບ ຕາກິນຕາຊີມຢູ່ບໍ່? ມາເດີທຸກຄົນ ມາກິນເຂົ້າບ່າຍອົ່ວໜໍ່ໄມ້ແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ອົ່ວໜໍ່ໄມ້ຂອງແມ່ແກ້ວມື້ນີ້ບອກໄດ້ເລີຍວ່າແຊບສຸດໆເລີຍທຸກຄົນ. ເບິ່ງແມ່ເນື້ອຂອງອົ່ວນະ ນຸ້ມໆເດ້ງໆເລີຍ. ໂຕຂອງໜໍ່ໄມ້ຫັ້ນກະເວລາເອົາໄປຄ້າງໄຟແລ້ວມີຄວາມຫອມຂຶ້ນມາຫຼາຍເທົ່າເລີຍແຫຼະ. ຖ້າໃຜຍັງບໍ່ເຄີຍກິນ ລອງໄປເຮັດກິນເບິ່ງເດີທຸກຄົນ. ສຳລັບເມນູນີ້ນະ ແມ່ແກ້ວຂໍບອກເລີຍວ່າ ຖ້າໄດ້ກິນເທື່ອໜຶ່ງແລ້ວ ຕ້ອງມີເທື່ອສອງຕາມມາແນ່ນອນ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.